ໂອເຄ ສະບາຍດີມະນຸດ, ມື້ນີ້ເຮົາຊິພາທຸກຄົນຂຶ້ນໄປພູບ້ຽນນຳກັນ. ໂດຍໃນການຂຶ້ນພູບ້ຽນໃນຄັ້ງນີ້ ພວກເຮົາຈະເດີນທາງດ້ວຍລົດຈັກເນາະ, ໂດຍທີມງານຂອງພວກເຮົາກໍຈະມີຢູ່ປະມານເກົ້າຄົນ. ສຳລັບເສັ້ນທາງຂຶ້ນມາພູບ້ຽນນີ້ແມ່ນມີບ່ອນດີ ແລະກະບ່ອນຍາກ. ສຳລັບຜູ້ໃດຈະມາແມ່ນກະກຽມລົດໃຫ້ດີເດີ. ໃນລະຫວ່າງທາງເຮົາກໍແວະຖ່າຍຮູບກັນກ່ອນ. ໂອເຄ ໃນທີ່ສຸດເຮົາກໍຂຶ້ນມາຮອດພູບ້ຽນກັນແລ້ວ. ແຕ່ວ່າອັນນີ້ແມ່ນລະຫວ່າງທາງຂຶ້ນໄປພູບ້ຽນເດີ, ຍັງບໍ່ແມ່ນຈອມພູບ້ຽນເທື່ອ. ບອກໄດ້ເລີຍວ່າປ່ານີ້ໂຄດງາມ, ຄືປ່າໃນເທບນິຍາຍກັນເລີຍ. ແລະກະອາກາດໂຄດດີເລີຍ, ອາກາດເຢັນໆເນາະ. ສຳລັບຜູ້ໃດທີ່ຈະມາແມ່ນໃຫ້ກຽມເສື້ອແຂນຍາວ ຫຼືວ່າເສື້ອກັນໜາວມາພ້ອມເດີ. ແລະກະສຳລັບຜູ້ໃດທີ່ຍັງບໍ່ເຄີຍມາເນາະ, ຕ້ອງໄດ້ມາກັນແລ້ວສຳລັບຈອມພູບ້ຽນ. ແລ້ວສຳລັບຜູ້ໃດທີ່ຈະມາແມ່ນ ຖ້າຍັງບໍ່ຮູ້ພື້ນທີ່ ຫຼືວ່າຍັງບໍ່ມີຄົນໃນພື້ນທີ່ນີ້ເນາະ, ແມ່ນໃຫ້ຕິດຕໍ່ກັບເຈົ້າໜ້າທີ່ກັນກ່ອນ. ເພາະວ່າໃນຊ່ວງລະຫວ່າງນີ້ຫາວັນທີ 16 ແມ່ນເຂົາເຈົ້າຍັງບໍ່ໃຫ້ຂຶ້ນເທື່ອເດີ. ສຳລັບທີມງານຂອງພວກເຮົາແມ່ນມີຄົນໃນພື້ນທີ່ນັ້ນຫຼາຍ, ກໍເລີຍຂໍນຳເຈົ້າໜ້າທີ່, ເຂົາເຈົ້າກໍເລີຍໃຫ້ຂຶ້ນເນາະ. ສຳລັບຄົນໃດ ຫຼືວ່າທີມງານໃດທີ່ຈະໄປ ແມ່ນໃຫ້ຕິດຕໍ່ກັບຄົນໃນພື້ນທີ່ ຫຼືວ່າເຈົ້າໜ້າທີ່ກັນກ່ອນເດີ, ເພື່ອຈະບໍ່ເສຍເວລາ. ໂອເຄ ຫຼັງຈາກນັ້ນເຮົາກໍຂຶ້ນມາຮອດຈອມພູບ້ຽນກັນແລ້ວ, ບອກໄດ້ເລີຍວ່າວິວໂຄດງາມ.